ບົວໄຊຟິດຊິງ. ມື້ນີ້ໄດ້ມີໂອກາດມາຫຼິ້ນຊະໂດຕາມເຄີຍເນາະ, ມາໝາຍປົກກະຕິທີ່ເຄີຍມາເມື່ອກ່ອນເນາະ, ຂອບເຂດດົນແດງ ແຕ່ຂອບເຂດວັງສາທາລະນະເນາະ, ບໍ່ແມ່ນວັງປະມູນ. ຄລິບທີ່ແລ້ວນີ້ມັນມາວັງປະມູນ, ນີ້ມາວັງສາທາລະນະ. ຖືວ່າທ່າມກາງອາກາດດີ ຝົນຕົກແດ່, ຊິມີໂຕກັດຫຼືບໍ່ ໃຫ້ເພື່ອນໆຕິດຕາມເນາະ. ສະເພາະເຫຍື່ອຫຼິ້ນແມ່ນພວກເຫຍື່ອສົດປົກກະຕິເນາະ, ເຫຍື່ອຂຽດ. ເອົາ ເຮົາໄປເລີ່ມກັນເລີຍ. ໂອ້ ຫຼຸດຊະວ່າ. ໂຄດເດ້. ໂອ້ ລົງຂີ້ສະໜົມ ເອົາໄດ້ເດ້. ຫຼຸດຊະມາ. ໂອ້ ຫຼຸດເນາະ ສາມບາດແລ້ວຍັງບໍ່ໄດ້ຢູ່. ຮ້າຍອີ່ຫຼີປາໂຕນີ້ ສາມບາດຖືວ່າຍັງພາດຢູ່ ຍັງບໍ່ໄດ້ຢູ່. ຂໍແດ່ ມື້ນີ້ສາມສີ່ແຕ້ມບໍ່ໃຫຍ່ ຖືວ່າຫຼຸດໄປມື້ນີ້ສາມໂຕ ຄືປົກກະຕິຫັ້ນແຫຼະ ໂຕຫຼຸດລະໃຫຍ່ ໂຕໄດ້ລະນ້ອຍເນາະ. ສາມສີ່ໂຕນີ້ປະມານຈັກ 6-7 ໂລ ປະມານນັ້ນ. ໂຕໄດ້ລະນ້ອຍ ໂຕປ່ອຍລະໃຫຍ່. ເອົາ ເຮົາໄວ້ນຳກັນຢູ່ເດີ. ຖືວ່າສາມບາດ ສີ່ບາດພາດເນາະ ບໍ່ແມ່ນສາມບາດ. ຫວ່າງແລງບໍ່ໄດ້ຖ່າຍຄລິບກໍພາດອີກບາດໜຶ່ງ ກະເວດລະດັບ 3 ໂລເນາະ 3 ໂລໂຕໜຶ່ງ ໂລໜຶ່ງ ໂລປາຍສາມໂຕ. ໄດ້ບໍ່ 6 ໂລ? ປະມານຈັກໂລເຄິ່ງເນາະ.